ໄດ້ຈັດການສະແດງເຕັກໂນໂລຊີ ແລະ ເຕັກນິກສິລະປະທີ່ທັນສະໄໝ. ງານສະເຫຼີມສະຫຼອງຄັ້ງນີ້ນັ້ນກະແບ່ງເປັນສອງຈຸດຫັ້ນແຫຼະ, ໂດຍສະເພາະແລ້ວທ່ານຜູ້ຊົມທີ່ເຫັນຢູ່ນີ້ ນອກຈາກການຈູດດອກໄມ້ໄຟທີ່ມີຄວາມທັນສະໄໝໃໝ່ ໄດ້ແກ່ການຈູດດອກໄມ້ໄຟຢູ່ໃນລະດັບຕ່ຳ, ລະດັບກາງ, ລະດັບສູງແລ້ວ, ກະການປະສົມປະສານດອກໄມ້ໄຟກັບອີກໜຶ່ງເຫດການ ກະຄືຫຼັງຈາກນີ້ກະຈະໄດ້ເຫັນການສະແດງໂດຣນຕື່ມອີກ. ເປວໄຟຂອງດອກໄມ້ໄຟທີ່ພຸ່ງອອກມາ ສະແດງເຖິງຄວາມສະຫງ່າຜ່າເຜີຍ, ຄວາມຈະເລີນຮຸ່ງເຮືອງ, ເປັນສັນຍະລັກແຫ່ງການສະເຫຼີມສະຫຼອງວັນສະຖາປະນາຄົບຮອບ 50 ປີຂອງ ສປປ ລາວ. ເຈົ້າ, ທີ່ທຸກທ່ານເຫັນໃນປັດຈຸບັນນີ້ ຖືວ່າເປັນການສະແດງຈູດດອກໄມ້ໄຟຊຸດທຳອິດ. ເຊິ່ງເນື່ອງໃນພາກການສະແດງຄັ້ງນີ້ແມ່ນໝາຍເຖິງປະຫວັດສາດທີ່ຍາວນານຂອງລາວໃນຕະຫຼອດໄລຍະ 50 ປີ, ວັດທະນະທຳອັນເປັນເອກະລັກ, ດອກຈຳປາ, ພະສົງ, ແຜ່ນດິນ, ນົກສັນຕິພາບ, ລວດລາຍອັນເປັນເອກະລັກ, ໂດຍສະເພາະກໍຄືແສງສີສຽງ ບົ່ງບອກເຖິງຄວາມທັນສະໄໝໄລຍະ 50 ປີ, ສີສັນຂອງປະເທດ ໂດຍນຳໃຊ້ສີແດງ, ສີຟ້າ ແລະ ສີຂາວ, ເຊິ່ງເປັນສັນຍະລັກຂອງທຸງຊາດລາວ, ເຊິ່ງໄດ້ນຳມາແຫ່ງໄຊຊະນະ ແລະ ຄວາມເສຍສະຫຼະຂອງປະຊາຊົນລາວບັນດາເຜົ່າທັງຊາດ. ເຈົ້າ, ເປັນດອກໄມ້ໄຟທີ່ພຸ່ງຂຶ້ນທ້ອງຟ້າ ສວຍງາມອະລັງການ, ອອກແສງສີເຫຼືອງຄືກັນກັບຮວງເຂົ້າທີ່ສຸກເຫຼືອງ, ເປັນສັນຍະລັກຂອງການພັດທະນາດ້ານກະສິກຳທີ່ທັນສະໄໝ. ນອກຈາກນັ້ນກໍມີຫຼາຍສີດ້ວຍກັນທີ່ແປຮູບປ່ຽນເປັນຮູບສີຕ່າງໆ ເພື່ອໃຫ້ມວນຊົນໄດ້ເຫັນເຖິງແສງສະຫວ່າງທີ່ຢູ່ໃນຄວາມມືດໃນຄ່ຳຄືນຂອງມື້ນີ້. ເຈົ້າ, ສີຟ້າກໍຖືວ່າສະແດງເຖິງຄວາມອຸດົມສົມບູນ ຮັ່ງມີທາງດ້ານຊັບພະຍາກອນທຳມະຊາດຂອງລາວເຮົາ. ເຈົ້າ, ສະທ້ອນໃຫ້ເຫັນເຖິງວັດທະນະທຳ ແສງອະລິຍັບໆ ດອກໄມ້ໄຟນີ້ເປັນດອກໄມ້ໄຟສາມມິຕິ ມີຄວາມຍາວ 600 ແມັດດ້ວຍກັນ. ພາບປະທັບໃຈແບບນີ້ ບໍ່ອີ່ຫຼີ ພວກເຮົາກໍຈະບໍ່ໄດ້ເຫັນຍິ່ງໃຫຍ່ແບບນີ້. ເຈົ້າ. 50 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີສະເຫຼີມສະຫຼອງຍິ່ງໃຫຍ່ ກໍຈະມີການຍິງດອກໄມ້ໄຟ ຫຼືວ່າຈູດດອກໄມ້ໄຟນີ້ຫຼາຍຮອບດ້ວຍກັນ. ເຈົ້າ, ການສະແດງນີ້ກໍສະແດງໃຫ້ເຫັນເຖິງເສັ້ນທາງອັນຮຸ່ງເຮືອງຂອງປະເທດລາວໃນເຄິ່ງສະຕະວັດທີ່ຜ່ານມາ, ຖືວ່າຜ່ານມາໄລຍະ 50 ປີ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາໄດ້ມີການພັດທະນາຢ່າງຮອບດ້ານ, ໂດຍສະເພາະມາເຖິງປັດຈຸບັນນີ້ ປະເທດລາວຂອງພວກເຮົານັ້ນໄດ້ມີການຂະຫຍາຍເສດຖະກິດ, ວັດທະນະທຳ, ສັງຄົມ, ເຮັດໃຫ້ປະເທດລາວຂອງເຮົານີ້ຄ່ອຍກ້າວຂຶ້ນສູ່ຄວາມທັນສະໄໝສີວິໄລຂຶ້ນເລື້ອຍໆ. ເຈົ້າ, ສຽງດອກໄມ້ໄຟດັງສະໜັ່ນທົ່ວສະໜາມຫຼວງ, ພ້ອມດ້ວຍພາບດອກໄມ້ໄຟທີ່ພຸ່ງຂຶ້ນເທິງທ້ອງຟ້າ, ແຕກກະຈາຍອອກລະຍິບລະຍັບເທິງທ້ອງຟ້າ, ປຽບເໝືອນດວງດາວຢູ່ເທິງນ່ານຟ້າຂອງລາວເຮົາ, ຮຸ່ງສະຫວ່າງໄສວ ຄືດັ່ງການນຳພາຂອງພັກປະຊາຊົນປະຕິວັດລາວໃນປັດຈຸບັນນີ້, ນຳພາປວງຊົນລາວທັງຊາດກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງສີວິໄລຂຶ້ນເລື້ອຍໆ. 50 ປີແຫ່ງການເປັ່ງປະກາຍສູ່ເສັ້ນທາງສະຕະວັດທີ່ຮຸ່ງເຮືອງ, ທ່ານຜູ້ຊົມ, ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ທ້ອງຟ້າໃນຍາມຄ່ຳຄືນຂອງເດີ່ນພະທາດຫຼວງ ຫຼືວ່າເດີ່ນສະໜາມຫຼວງນີ້ ກຳລັງຈັດການສະແດງເຕັກໂນໂລຊີ ແລະ ເຕັກນິກສິລະປະທີ່ທັນສະໄໝທີ່ທ່ານເຫັນໃນປັດຈຸບັນນີ້ແຫຼະ. ງານສະເຫຼີມສະຫຼອງຄັ້ງນີ້ນີ້ ກະເຫັນວ່າມີຄວາມໂດດເດັ່ນ, ນອກຈາກການເດີນສວນສະໜາມມື້ເຊົ້ານີ້ແລ້ວ, ຈຸດເດັ່ນຂອງໃຫ້ແກ່ງານສະເຫຼີມສະຫຼອງຄັ້ງນີ້ເປັ່ງປະກາຍໄປທົ່ວມວນຊົນ, ບໍ່ສະເພາະແຕ່ຊາວນະຄອນຫຼວງວຽງຈັນ, ໃນຂອບເຂດທົ່ວປະເທດໄດ້ເຫັນ ກໍຄືແສງສີທີ່ຍິງຂຶ້ນທ້ອງຟ້າ, ດອກໄມ້ໄຟທີ່ເປັ່ງປະກາຍອອກມາຫຼາຍສີ ທີ່ສະແດງເຖິງຄວາມຮຸ່ງເຮືອງເຫຼືອງເຫຼື້ອມຂອງປວງຊົນລາວທັງຊາດ. ຊ້ດອກໄມ້ໄຟທີ່ມີຄວາມທັນສະໄໝ ໄດ້ແກ່ການຈູດດອກໄມ້ໄຟຫຼາຍໆຢ່າງທີ່ປະສົມປະສານກັນ 500 ຈຸດດ້ວຍກັນ ໃນການຈູດແຕ່ລະຕຳແໜ່ງຂອງດອກໄມ້ໄຟ. ເຈົ້າ ປັດຈຸບັນນີ້ກໍກຳລັງທຳການຈູດຢ່າງຕໍ່ເນື່ອງ ເພື່ອສະແດງໃຫ້ເຫັນເຖິງຮູບພາບຕ່າງໆ ໂດຍສະເພາະກໍຄືການກະຈາຍຂອງດອກໄມ້ໄຟທີ່ພຸ່ງຂຶ້ນເທິງທ້ອງຟ້າ ເປັນຮູບສັນຍະລັກດອກໄມ້ໄຟຫຼາກຫຼາຍສີສັນທີ່ນຳສະເໜີໃຫ້ໄດ້ຮັບຊົມກັນຢູ່ໃນຂະນະນີ້. ນີ້ເປັນພຽງສ່ວນໜຶ່ງໃນການເລີ່ມຕົ້ນຈູດດອກໄມ້ໄຟ, ຍັງຈະມີຫຼາຍສີສັນທີ່ຮຸ່ງແຈ້ງຢູ່ເດີ່ນພະທາດຫຼວງ ຫຼືວ່າເດີ່ນສະໜາມຫຼວງແຫ່ງຊາດຕື່ມອີກ. ແຕ່ລະສີສັນ ແຕ່ລະຮູບແບບກໍລ້ວນແລ້ວແຕ່ບົ່ງບອກເຖິງເອກະລັກ, ຄວາມຮຸ່ງເຮືອງ, ຄວາມສີວິໄລ, ສື່ໃຫ້ເຫັນເຖິງຄວາມອຸດົມຮັ່ງມີ, ການສ້າງສາພັດທະນາທີ່ອຸດົມສົມບູນ ຕະຫຼອດໄລຍະ 50 ປີຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມທີ່ຕິດຕາມຊົມການຖ່າຍທອດສົດປັດຈຸບັນນີ້, ທ່ານໃດທີ່ບໍ່ໄດ້ມາເດີ່ນສະໜາມຫຼວງແຫ່ງຊາດ ກໍສາມາດຕິດຕາມຊົມໄດ້ຢູ່ທາງບ້ານ, ໂດຍສະເພາະແລ້ວນອກຈາກຕິດຕາມຊົມຜ່ານການຖ່າຍທອດສົດ, ກໍຍັງຕິດຕາມຊົມຜ່ານເຟສບຸກໄລຟ໌ຂອງເພຈໂທລະພາບແຫ່ງຊາດລາວຊ່ອງ 1 ແລະ ເພຈໂທລະພາບແຫ່ງຊາດລາວຊ່ອງ 3 HD. ການຈູດດອກໄມ້ໄຟແຕ່ລະຄັ້ງກໍລ້ວນແລ້ວແຕ່ສື່ໃຫ້ເຫັນຄວາມໝາຍທີ່ແຕກຕ່າງກັນ, ໂດຍສະເພາະແລ້ວໃນຮູບແບບຂອງການຈູດທີ່ມີຄວາມຕໍ່ເນື່ອງຫຼາຍຮູບ ຫຼາຍດອກໄມ້ ກະແມ່ນສື່ໃຫ້ເຫັນເຖິງ 50 ປີຂອງການສ້າງສາພັດທະນາປະເທດຊາດ, ເພາະວ່າປີນີ້ຄົບຮອບ 50 ປີທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ, ເຊິ່ງການຈູດດອກໄມ້ໄຟຢູ່ທີ່ສະໜາມຫຼວງເດີ່ນພະທາດຫຼວງໃນຄ່ຳຄືນນີ້ ແມ່ນຈະເນັ້ນສີແດງ, ສີຟ້າ ແລະ ສີຂາວ, ເຊິ່ງເປັນສີຫຼັກຂອງທຸງຊາດ, ໂດຍມີຮູບຮ່າງລວດລາຍຕາມແບບທີ່ກຳນົດໄວ້ ແລະ ໃຊ້ດອກໄມ້ໄຟເປັນເຄື່ອງໝາຍສື່ສານເຖິງຄວາມສວຍງາມຂອງພູມສັນຖານ ແລະ ສະເໜ່ປະຈຳຊາດ, ທຸງພັກທຸງຊາດ ແລະ ສາກພື້ນຫຼັງ ໃນການສະເຫຼີມສະຫຼອງວັນຊາດຄົບຮອບ 50 ປີ ໄດ້ຮັບການອອກແບບເປັນພິເສດ, ເປັ່ງປະກາຍລະຍິບລະຍັບເທິງທ້ອງຟ້າໃນຍາມຄ່ຳຄືນ. ດອກໄມ້ໄຟຫຼາຍຫຼາກສີສັນທີ່ປະດັບປະດາທຸງຊາດລາວ ສະແດງໃຫ້ເຫັນເຖິງການນຳມາເຊິ່ງໄຊຊະນະ ແລະ ຄວາມເສຍສະຫຼະທີ່ບົ່ງບອກເຖິງສັນຍະລັກແຫ່ງຄວາມຈະເລີນຮຸ່ງເຮືອງຂອງປະເທດລາວ, ຄວາມພາກພູມໃຈຂອງປວງຊົນລາວທັງຊາດ. ເຈົ້າ, ດອກໄມ້ໄຟທີ່ເບັ່ງບານຂຶ້ນສູ່ທ້ອງຟ້າໃນຄ່ຳຄືນນີ້ ໂດຍຜ່ານລະບົບດິຈິຕອນ ກະຄືໄດ້ຍົກໃຫ້ເຫັນຫັ້ນແຫຼະວ່າ ສີເຫຼືອງນີ້ຄືກັບຮວງເຂົ້າທີ່ສຸກເຫຼືອງ ເປັນສັນຍະລັກຂອງການພັດທະນາດ້ານກະສິກຳທີ່ທັນສະໄໝ. ສ່ວນວ່າສີຂຽວມໍລະກົດ ຈັກໜ້ອຍມີການເປັ່ງສະຫຼັບສັບປ່ຽນກັນໄປຕື່ມອີກ ກະແມ່ນຄ້າຍຄືກັບນົກຍູງ ສະແດງເຖິງຄວາມ ບິນໂດຣນໃນການສະແດງທຳອິດນີ້ຈະເປັນຮູບສັນຍະລັກຂອງຫຍັງ? ເຈົ້າ, ນີ້ເປັນການສະແດງໂດຣນດວງດາວລົງຈອດ. ເຄື່ອງບິນໂດຣນແມ່ນຄ່ອຍໆປ່ອຍແສງສີທີ່ຄ້າຍຄືກັບຝົນດາວຕົກ ເປັນອຸດົມ ເຈົ້າ ແລ້ວກໍຫຼົ່ນມາຢ່າງຊ້າ ໆ. ເຈົ້າ, ລໍຖ້າຕິດຕາມຮັບຊົມ ແລະ ລຸ້ນນຳກັນວ່າການບິນໂດຣນທຳອິດແມ່ນຈະເປັນໄມ້ ຮູບສັນຍະລັກຂອງການບິນໂດຣນ, ສັນຍະລັກປະຈຳຊາດ, ເຊິ່ງເຄື່ອງໝາຍຊາດນີ້ກໍເປັນສັນຍະລັກຂອງ ສປປ ລາວ ໃນຕະຫຼອດໄລຍະ 50 ປີທີ່ຜ່ານມາ ພາຍໃຕ້ການນຳພາຂອງພັກປະຊາຊົນປະຕິ ວັດລາວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍແມ່ນເຕີບໃຫຍ່ເຂັ້ມແຂງ. ໂດຣນບິນຂຶ້ນ, ແສງໄຟຂອງໂດຣນແມ່ນສາຍແສງເປັນຮູບສັນຍະລັກເຄື່ອງໝາຍປະຈຳຊາດລາວ ແລະ ສາດແສງສະຫຼົວທົ່ວໝົດ ເປັນສອງຄັ້ງດ້ວຍກັນ. ຜົນງານຂອງການສະແດງໂດຣນທີ່ແຈ້ງບົ່ງບອກໃຫ້ພວກເຮົາໄດ້ເຫັນເຖິງສັນຍະລັກປະຈຳຊາດ, ເຄື່ອງໝາຍຊາດທີ່ເປັນສັນຍະລັກຂອງ ສປປ ລາວ ຕະຫຼອດໄລຍະຂອງ 50 ປີ ກະສາດແສງສະຫຼົວໄປທົ່ວທ້ອງຟ້າ ກະຈາຍໃຫ້ພວກເຮົາໄດ້ເຫັນເຖິງສາຍແສງທີ່ເປັນຮູບສັນຍະລັກເຄື່ອງໝາຍ. ເຈົ້າ, ຕໍ່ມາແມ່ນການສະແດງບິນໂດຣນເປັນຮູບທຸງຊາດລາວ ແລະ ມີຄຳຂວັນນ້ຳໃຈປັນຊາດທີ 2 ທັນວາ ໝັ້ນຍືນ. ນີ້ກໍຖືວ່າເປັນການສະແດງຢູ່ເທິງນ່ານຟ້າພື້ນແຜ່ນດິນລາວ ທີ່ຢາກໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າທັງຊາດ ຮັບຮູ້ວ່າປະເທດລາວຂອງພວກເຮົານີ້ໄດ້ມີການກ້າວຂຶ້ນສູ່ຄວາມທັນສະໄໝ ແລະ ຈະເລີນຮຸ່ງເຮືອງສີວິໄລຂຶ້ນເລື້ອຍໆ. ເຈົ້າ, ທຸງຊາດລາວສະບັດໄປຕາມລົມ, ມີຂໍ້ຄວາມບິນມາແຕ່ທາງຂວາຢູ່ກ້ອງທຸງຫັ້ນ ແລ້ວກະສາດແສງສະຫຼົວສີຂາວທັງໝົດຢູ່ສອງຂ້າງດ້ວຍກັນ. ນ້ຳໃຈປັນຊາດທີ 2 ທັນວາ ໝັ້ນຍືນ. ນີ້ເປັນທຸງພັກປະຊາຊົນປະຕິວັດລາວ ທີ່ການສະແດງໂດຣນເປັນກາໝາຍຂອງທຸງພັກ ທາງລຸ່ມຂຽນອັກສອນໄວ້ ພັກປະຊາຊົນປະຕິວັດລາວໝັ້ນຍືນ. ທຸງພັກທີ່ສະບັດໄປຕາມລົມ ແລ້ວກໍມີຂໍ້ຄວາມບິນທີ່ມາທາງຂວາຢູ່ເທິງທຸງພັກຫັ້ນ ສາດແສງສະຫຼົວ ສາມຄັ້ງດ້ວຍກັນທີ່ສະແດງໃຫ້ເຫັນ. ເຈົ້າ, ຖືວ່າການບິນໂດຣນຄັ້ງນີ້ ຜູ້ທີ່ຄວບຄຸມ ແລະ ກຳກັບແມ່ນຈະສົ່ງໂດຣນຂຶ້ນເທິງທ້ອງຟ້າພ້ອມກັນບາດດຽວ ແລ້ວກໍຈະມີການແປຮູບເປັນສັນຍະລັກຕ່າງໆ. ໃນປັດຈຸບັນນີ້ກໍຄືຮູບທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຈົ້າ, ທົ່ວປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານກຳລັງຮັບຕ້ອນວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ປະທານໄກສອນ ພົມວິຫານ ທ່ານໄດ້ອຸທິດທຸກຢ່າງໃຫ້ກັບພາລະກິດປະຕິວັດປະເທດເຮົາ ແລະ ໄດ້ມີຫຼາຍວີລະກຳອັນລ້ຳເລີດ ທີ່ສະແດງໃຫ້ເຫັນເຖິງນ້ຳໃຈຮັກຊາດອັນສູງສົ່ງ, ນ້ຳໃຈກຳມາຊີບອັນໜັກແໜ້ນ, ຄວາມເດັດດ່ຽວບໍ່ຍອມຈຳນົນຕໍ່ສັດຕູ, ຄວາມສະຫຼຽວສະຫຼາດ ແລະ ຄວາມເສຍສະຫຼະເພື່ອປະເທດຊາດ, ເພື່ອປະຊາຊົນຢ່າງບໍ່ມີຂີດຈຳກັດ, ເຊິ່ງສະແດງອອກຢູ່ໃນພຶດຕິກຳຕົວຈິງ ແລະ ຜ່ານຂະບວນວິວັດແຫ່ງການນຳພາຕໍ່ສູ້ປົດປ່ອຍຊາດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ທີ່ກຳລັງແປຮູບຢູ່ໃນປັດຈຸບັນນີ້ກໍຄືຮູບທຸງຊາດ 50 ປີ ແລະ ຮູບທຸງພັກ ພ້ອມດ້ວຍດອກຈຳປາທີ່ເບັ່ງບານຢູ່ໃນນ່ານຟ້າຂອງປະເທດລາວ. ເຈົ້າ, ຮູບດອກຈຳປາແມ່ນຄ່ອຍໆເລັ່ງບານດອກເປັນດອກໃຫຍ່ ຕາມມາດ້ວຍຄຳວ່າ ຄົບຮອບ 50 ປີ ກະຂັ້ນລະຫວ່າງກາງ ທຸງຊາດລາວ ແລະ ທຸງພັກສະຫວ່າງຂຶ້ນ, ຄ່ອຍໆສະຫວ່າງຂຶ້ນຕາມລຳດັບ. ທາງລຸ່ມກໍຂຽນໄວ້ 2/12/1975, 2/12/2025 ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ຄົບຮອບ 50 ປີພໍດີຂອງການສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ. ແລະ ຕອນນີ້ໂດຣນແຕ່ລະລຳກໍກຳລັງຈະປະສານກັນ ໂດຍຈະແປເປັນຮູບຫຍັງ ລໍຖ້າຕິດຕາມຮັບຊົມພ້ອມກັນ. ທ່ານຜູ້ຊົມທີ່ຕິດຕາມຊົມ ໂຄສົກພວກເຮົາກໍຄອງຄອຍ ເຈົ້າ ລໍຖ້າໃນການສະແດງແຕ່ລະລາຍການທີ່ຕື່ນຕາຕື່ນໃຈຕື່ມອີກ. ເຈົ້າ, ພໍສັງເກດໄດ້ເຫັນຄ່າວໆເນາະ ກັບການສະແດງບິນໂດຣນໃນຮູບພາບນີ້ ມ່ນພະທາດຫຼວງວຽງຈັນ ເຈົ້າ ເຊິ່ງເປັນຂວັນຂອງປວງຊົນລາວທັງຊາດ. ຮູບພະທາດຫຼວງໃນຮູບແບບຂອງ 3D ພະທາດຫຼວງຄ່ອຍໆປາກົດຂຶ້ນຈາກຊັ້ນລຸ່ມຮອດຍອດພະທາດຫຼວງທີ່ງົດງາມ ແລະ ສະຫງ່າລາສີ. ພະທາດຫຼວງວຽງຈັນຖືວ່າເປັນປູຊະນີຍະສະຖານບູຮານ ອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ຫຼາຍທ່ານທີ່ມານະຄອນຫຼວງວຽງຈັນ ບໍ່ໄດ້ມາພະທາດຫຼວງ ກໍຖືວ່າບໍ່ໄດ້ມານະຄອນຫຼວງວຽງຈັນ. ເຈົ້າ. ຈາກພະທາດຫຼວງວຽງຈັນແລ້ວ ໂຍມກໍຈະແປຮູບ ສັງເກດເຫັນ ອາດຈະແມ່ນປະຕູໄຊ ຖືວ່າຕັ້ງຢູ່ຈຸດໃຈກາງຂອງນະຄອນຫຼວງວຽງຈັນ. ເຈົ້າ ປະຕູໄຊນຳມາສູ່ໄຊຊະນະ ເປັນຮູບຄ່ອງຄ່ອຍປາກົດຂຶ້ນ. ອະນຸສາວະລີປະຕູໄຊ ຫຼື ເອີ້ນສັ້ນໆວ່າປະຕູໄຊ ສິ່ງກໍ່ສ້າງເພື່ອເປັນອະນຸສອນສະຖານໃຫ້ແກ່ໄຊຊະນະຂອງສັງຄົມ ຂອງສົງຄາມ ແລະ ເປັນອະນຸສອນແກ່ທະຫານໃນປາງສົງຄາມໂລກຄັ້ງທີ 2. ປະຕູໄຊແມ່ນເລີ່ມກໍ່ສ້າງໃນປີ 1957 ແລະ ສຳເລັດການກໍ່ສ້າງໃນປີ 1968. ອະນຸສາວະລີປະຕູໄຊແມ່ນຈະມີປະຕູໃຫຍ່ທັງສີ່ດ້ານ ແລະ ປະກອບມີເຈັດຊັ້ນດ້ວຍກັນ, ມີຂັ້ນໄດຂຶ້ນທັງສອງຂ້າງ ທີ່ຫຼາຍທ່ານຕິດຕາມຊົມຢູ່ ກະຢູ່ໃນໄລຍະຂອງມວນຊົນທີ່ຕິດຕາມຄ່ອງຄອຍເບິ່ງຢູ່ສະຖານທີ່ປະຕູໄຊເຊັ່ນດຽວກັນ. ເຈົ້າ ປະຕູໄຊນອກຈາກຈະເປັນບ່ອນທີ່ສັນຍະລັກແລ້ວ ກະຍັງເປັນບ່ອນທີ່ພໍ່ແມ່ປະຊາຊົນສ່ວນໃຫຍ່ໄປທ່ອງທ່ຽວ, ໄປຖ່າຍຮູບ, ໄປອອກກຳລັງກາຍ. ເຈົ້າ ຂະນະນີ້ກັບຮູບຕໍ່ໄປກັບການບິນໂດຣນຄັ້ງນີ້ເປັນຮູບຊ້າງສອງໂຕ ຊ້າງກັບ ເປັນສັນຍະລັກຂອງປະເທດລາວຂອງພວກເຮົາ ແຜ່ນດິນລາວລ້ານຊ້າງ ໃນຮູບແບບຊ້າງ 3D ສວຍງາມ, ຊ້າງທີ່ສະແດງຂຶ້ນສູ່ທ້ອງຟ້າ ຄ່ອຍໆຍົກງວງຊ້າງຂຶ້ນຢ່າງສະຫງ່າງາມ, ຮຸ່ງເຮືອງຊ້າງຄືໄດ້ຍົກຫັ້ນແຫຼະທ່ານຜູ້ຊົມ, ເປັນສັດປະຈຳຊາດລາວ, ເປັນສັນຍະລັກແຫ່ງດິນແດນລາວລ້ານຊ້າງ ເຊິ່ງມີມາແຕ່ດົນນານແລ້ວ. ຊ້າງຖືໄດ້ວ່າເປັນສັດບົກທີ່ມີຮູບຮ່າງໃຫຍ່ທີ່ສຸດໃນໂລກ ແລະ ຊ້າງຍັງປຽບດັ່ງເປັນຜູ້ພິທັກປ່າ, ຜູ້ພິທັກປ່າເປັນສ່ວນສຳຄັນຂອງວົງຈອນຊີວິດ ແລະ ລະບົບນິເວດ. ເພາະຊ້າງເປັນຜູ້ນຳໃນການບຸກເບີກເສັ້ນທາງໃຫ້ແກ່ສັດຊະນິດອື່ນໆ. ຖືວ່າຄ່ຳຄືນນີ້ການບິນໂດຣນກໍມີການແປຮູບເປັນສັນຍະລັກທີ່ມີຄວາມໝາຍຄວາມສຳຄັນຂອງປະເທດລາວຂອງພວກເຮົາ, ບໍ່ວ່າຈະເປັນສະຖານທີ່ທີ່ສຳຄັນທີ່ສຸດກໍຄືພະທາດຫຼວງວຽງຈັນ ທີ່ປວງຊົນລາວທັງຊາດເຄົາລົບນັບຖືບູຊາ ແລະ ເປັນປູຊະນີຍະສະຖານອັນລ້ຳຄ່າຂອງປະຊາຊົນລາວບັນດາເຜົ່າທັງຊາດ. ປັດຈຸບັນນີ້ກັບການແປຮູບແມ່ນຮູບທຸງຊາດ ແລະ 50 ປີ, ເຊິ່ງທາງດ້ານລຸ່ມແມ່ນຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ເຈົ້າ ທຸງຊາດບວກກັບ 50 ປີ, ຕົວເລກສັນຍະລັກທາງລຸ່ມຂຽນວ່າຊົມເຊີຍນ້ຳໃຈວັນຊາດທີ 2 ທັນວາໝັ້ນຍືນ. ທຸງຊາດກໍປາກົດຂຶ້ນຢູ່ເຄິ່ງກາງ, ຕາມມາດ້ວຍຮູບ 50 ປີ, ອ້ອມຮອບກໍແມ່ນມີໝາກບານ, ດ ດອກໄມ້ໄຟທີ່ເປັນແສງຍິບຍັບ ພ້ອມຕົວໜັງສື ຊົມເຊີຍນ້ຳໃຈວັນຊາດທີ 2 ທັນວາມາເຍືອນ ເລື່ອນມາຊ້າໆ ຊ້າໆ ທີ່ທ່ານເຫັນປັດຈຸບັນນີ້. ທ່ານຜູ້ຊົມຕິດຕາມຊົມໃນການຖ່າຍທອດສົດທາງໂທລະພາບແຫ່ງຊາດລາວ, ນອກຈາກຢູ່ນະຄອນຫຼວງວຽງຈັນທີ່ມວນຊົນຕິດຕາມຊົມ ແລະ ພໍ່ແມ່ປະຊາຊົນຕິດຕາມຊົມທາງບ້ານ ຢູ່ບັນດາແຂວງຕ່າງໆ ເຈົ້າ ກໍແມ່ນໄດ້ພ້ອມພຽງກັນຕິດຕາມຊົມເພື່ອຮ່ວມສະເຫຼີມສະຫຼອງໄປພ້ອມໆກັບພວກເຮົາໄດ້ສະເຫຼີມສະຫຼອງຢູ່ນະຄອນຫຼວງວຽງຈັນ. ເຈົ້າ ເຊັ່ນດຽວກັນ ເຊື່ອແນ່ວ່າພໍ່ແມ່ປະຊາຊົນລາວທີ່ອາໄສຢູ່ທີ່ຕ່າງປະເທດກໍກຳລັງຕິດຕາມຮັບຊົມການສະເຫຼີມສະຫຼອງຢ່າງຍິ່ງໃຫຍ່ຂອງຊາດລາວເຮົາ, ໂດຍສະເພາະກໍຄືຄ່ຳຄືນນີ້ເປັນຄ່ຳຄືນທີ່ໜ້າປະທັບໃຈໃນການສະແດງບິນໂດຣນ. ພາບທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືພາບການລົງຈອດຂອງໂດຣນ. ເຈົ້າ ດວງດາວລົງຈອດ ເຄື່ອງບິນໂດຣນ ແມ່ນຄ່ອຍໆປ່ອຍແສງສີ ຄ້າຍຄືກັບຝົນດາວຕົກ ທ່ານຜູ້ຊົມ ແລ້ວກໍຄ່ອຍໆລົງມາຊ້າໆ. ເມື່ອການເວລາໝູນວຽນຜ່ານໄປ, ປະເທດລາວກໍມີການພັດທະນາຢ່າງບໍ່ຢຸດຢັ້ງ ແລະ ກ້າວໜ້າຢ່າງຕໍ່ເນື່ອງ, ເຊິ່ງພາບນີ້ແມ່ນສະແດງໃຫ້ເຫັນເຖິງການພັດທະນາ ແລະ ຮູບໂສມໃໝ່ຂອງປະເທດລາວ ໃນຂະບວນການພັດທະນາທີ່ທັນສະໄໝ ຜ່ານການອອກແບບດອກໄມ້ໄຟທີ່ມີຄວາມໂດດເດັ່ນ. ດອກໄມ້ໄຟຫ້າກຸ່ມທີ່ໄດ້ພຸ່ງຂຶ້ນ ຄ້າຍໆຄືຕົ້ນໄມ້ທີ່ພວກເຮົາເຫັນຢູ່ປັດຈຸບັນນີ້ ສ່ວນໃຫຍ່ກໍຈະເປັນຕົວເລກສັນຍະລັກ 50 ເຊິ່ງບົ່ງບອກໃຫ້ພວກເຮົາໄດ້ຮູ້ວ່າ ນັບແຕ່ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ມາຮອດ 2 ທັນວາ ປີ 2025 ປີນີ້ ຄົບຮອບ 50 ປີ. ເຈົ້າ ທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ໃນປັດຈຸບັນນີ້ ທາງດ້ານສະໜາມຫຼວງພະທາດຫຼວງວຽງຈັນ ກໍຄືໃນປັດຈຸບັນນີ້ກັບການສະແດງວຽງຈັນໂສມໃໝ່ ເຊິ່ງ ຖືວ່າພາບທີ່ ແສງສີຈະເປັ່ງປະກາຍອອກຢ່າງຮຸ່ງເຮືອງເຫຼື້ອມເຫຼື້ອມຕື່ມອີກ ສຳລັບການຈູດດອກໄມ້ໄຟໃນຄັ້ງນີ້ ຄືແຕ່ລະສີກໍແມ່ນໄດ້ບົ່ງບອກໃຫ້ເຫັນເຖິງເອກະລັກຕ່າງໆ. ສີເຫຼືອງຄືກັບຍວດເຂົ້າທີ່ສຸກເຫຼືອງ ເປັນສັນຍະລັກຂອງການພັດທະນາດ້ານກະສິກຳທີ່ທັນສະໄໝ. ສີຂຽວມໍລະກົດ ຄ້າຍຄືກັບນົກຍູງ ສະແດງເຖິງຄວາມສຳເລັດຂອງການປົກປັກຮັກສາລະບົບນິເວດວິທະຍາ. ສ່ວນວ່າສີຟ້າຄາມ ສະແດງເຖິງການພັດທະນາໂຄງສ້າງໂຄງລ່າງພື້ນຖານ ເຊິ່ງຈະສະທ້ອນເຖິງມໍລະດົກທາງວັດທະນະທຳ ແລະ ແສງລະຍິບລະຍັບ ສະທ້ອນເຖິງນະວັດຕະກຳເຕັກໂນໂລຊີ. ທ່ານຜູ້ຊົມເຫັນໃນປັດຈຸບັນນີ້ ດອກໄມ້ໄຟສາມມິຕິກະແມ່ນມີຄວາມຍາວ 600 ແມັດດ້ວຍກັນ. ສະແດງໃຫ້ເຫັນເຖິງເສັ້ນທາງອັນຮຸ່ງເຮືອງຂອງປະເທດລາວໃນເຄິ່ງສະຕະວັດທີ່ຜ່ານມາ. ເຊິ່ງຈຸດຍິງດອກໄມ້ໄຟກໍມີຫຼາຍຈຸດດ້ວຍກັນ ເກົ້າຈຸດ, ຈຸດດອກໄມ້ໄຟທີ່ປະສົມປະສານ ແລະ ດອກໄມ້ໄຟພິເສດ ຕັ້ງຍິງຈຳນວນ 10 ຈຸດ ນັບບໍ່ຖ້ວນແລ້ວ ໃນລວມທັງໝົດເປັນຈຸດຕ່າງໆ ແມ່ນ 50 ຈຸດດ້ວຍກັນ. ເຈົ້າ ຖືວ່າຄ່ຳຄືນນີ້ຍິ່ງໃຫຍ່ກັບການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ສັງເກດເຫັນໄດ້ວ່າການຈູດດອກໄມ້ໄຟຂອງພວກເຮົາມີຫຼາຍຊຸດເນາະ ທີ່ມີຄວາມປະທັບໃຈທີ່ແຕກຕ່າງກັນ ແລະ ກໍຕື່ນຕາຕື່ນໃຈໃນແຕ່ລະຮູບແບບ. ສີສະຫຼັບສັບປ່ຽນກັນໄປ ຮຸ່ງເຮືອງເຫຼື້ອມເຫຼື້ອມ ສະແດງໃຫ້ເຫັນເຖິງການປ່ຽນແປງ ແລະ ຄວາມຮຸ່ງເຮືອງທີ່ນັບບໍ່ຖ້ວນ. ເຊິ່ງໃນການສະແດງຕ່າງໆ ກໍລ້ວນແລ້ວແຕ່ສ່ອງແສງໃຫ້ເຫັນເຖິງປະຫວັດສາດວັດທະນະທຳອັນຍາວນານຂອງຊາດລາວ ໂດຍຜ່ານການສະແດງແສງສີສຽງທີ່ທັນສະໄໝນີ້. ຄວາມຄ່ຳຄືນ, ຄວາມມືດໃນຍາມຄ່ຳຄືນຂອງຄ່ຳຄືນມື້ວັນທີ 2 ທັນວາ ຢູ່ທ້ອງຟ້າແມ່ນເຕັມໄປດ້ວຍຄວາມສະຫວ່າງໄສວ. ແສງສີສຽງ, ແສງຈູດດອກໄມ້ໄຟທີ່ລະຍິບລະຍັບໃນປັດຈຸບັນນີ້ ເຊື່ອໄດ້ວ່າທ່ານຜູ້ຊົມທີ່ຢູ່ຕິດເດີ່ນສະໜາມຫຼວງ, ຢູ່ພາບບັນຍາກາດຢູ່ທາງດ້ານນອກຫັ້ນ ຄົງຈະໄດ້ເກັບພາບເມືອຝາກໃຫ້ຜູ້ທີ່ຢູ່ທາງບ້ານໄດ້ເຫັນເຖິງພາບສົດໆ. ແຕ່ລະຄົນນີ້ແມ່ນໄດ້ຈັບມືຖືຂອງຕົນເອງຂຶ້ນມາເພື່ອບັນທຶກພາບຄວາມປະທັບໃຈເຫຼົ່ານີ້. ພວກເຮົາໄດ້ຮ່ວມສະເຫຼີມສະຫຼອງກັນ, ບໍ່ວ່າຈະຮ່ວມສະເຫຼີມສະຫຼອງຢູ່ທາງເດີ່ນສະໜາມຫຼວງ ກໍຄືຢູ່ປະຕູໄຊ ແລະ ນອກຈາກນັ້ນກໍຍັງຮ່ວມສະເຫຼີມສະຫຼອງກັບປະຊາຊົນຢູ່ທາງບ້ານທີ່ຕິດຕາມຊົມການຖ່າຍທອດສົດ ທາງບັນດາທ່ານຢູ່ບັນດາແຂວງຕ່າງໆເຊັ່ນດຽວກັນ. ສີສັນຂອງປະເທດ ບົ່ງບອກເຖິງເອກະລັກ ຄວາມຮຸ່ງເຮືອງຕ່າງໆ ລວດລາຍ.